ໄປແຕ່ດົນແລ້ວບໍ່ນີ້? ເອີ ແຕ່ ເຊົ້າ ໄປແຕ່ເຊົ້າບໍ່? ອັນນີ້ເຂົາເອີ້ນໜໍ່ໄມ້ຫຍັງອັນນີ້? ເອົາບັງອາໄລ ໜໍ່ໄມ້ໄລ່. ເອີ. ເກີບເພີນີ້ຢືມ ເກີບເພີເລີຍ. ໃຫ້ຄັກແນ່ລະພີ່ນ້ອງເອີຍ. ຄືບໍ່ໂຕຜູ້ໂຕມັນຂຶ້ນພຸ້ນອາລິດ? ເລີ ອັນນີ້ ນີ້ ບໍ່. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານ ຄືເກົ່າຄືເດີມເດີ. ມື້ນີ້ພໍ້ກັນນີ້ຄືເກົ່າກັບສາຍຝົນນະ. ຕອນນີ້ເຮົາຍັງຢູ່ທີ່ເມືອງບົວລະພາ ແຂວງຄຳມ່ວນນະ ຢູ່ທີ່ບ້ານໜອງນິວ. ເຮົາມາເມືອງກ່ອນ ເຮົານອນພັກນີ້ແຫຼະ. ອັນນີ້ຄືບ່ອນພັກຂອງເຮົາເປັນປະຈຳນະ. ເຮົາມາເທື່ອແຕ່ລະເທື່ອ ແລ້ວເຮົາຈະມານອນນີ້ ເປັນເຮືອນຂອງທີມງານເຮົາເອງນະ. ມື້ນີ້ນີ້ມາ ມື້ນີ້ພໍດີເປັນເວລາທີ່ 12 ໂມງຕອນເທ່ຽງໆນະ ແຕ່ກະຍັງມືດຄຶ້ມຄືເກົ່າທຸກຄົນ. ຍັງໄປໃສເລີຍບໍ່ໄດ້ໃດ໋. ເປ້ຖົງແລ້ວ ກຽມຊິເດີນທາງທຸກຄົນ ເພາະວ່າລໍໄປກະພໍພຽງແຕ່ຄ່ຳມືດໄປລະລະ ມັນເສຍເວລາ. ດຽວເຮົາຊິເດີນທາງພ້ອມສາຍຝົນນີ້ແຫຼະ ໄປບ້ານອາລິດແດ່ ໄປແວ່ສາວອາລິດ ເພາະວ່າຝົນຕົກແລ້ວເຮົາໄປໄກບໍ່ໄດ້. ນີ້ ບ້ານສວນ ພົບກັນຄືເກົ່າທ່າມກາງສາຍຝົນມື້ນີ້ພີ່ນ້ອງ. ໄປໃສບໍ່ໄດ້ມື້ນີ້. ສຽງສັງກະສີມັນດັງແດ່. ເອີ ນີ້ ຈັກຊິໄປກັນແນວເລີບາດນີ້. ຝົນຕົກກະແຂ້ງ ນ້ຳແກວ້ງກະລອຍລະບາດນີ້ພີ່ນ້ອງເອີຍ. ໂອ້ ບ້ານເມືອງບົວລະພາ ແຂວງຄຳມ່ວນນະ ຍອມຮັບວ່າຝົນຟ້າດີຂະໜາດເລີຍ. ຮອດຍາມໜາວກະໜາວຕະຫຼອດເລີຍໄດ໋. 4 ເດືອນແດດ 8 ເດືອນຝົນ ອາກາດເຢັນແອທຳມະຊາດແຖວນີ້. ແນວເລີກະເຮົາຊິເດີນທາງ. ເດ້ ໂຫຍໆ ມາລະ. ລາວໄກ່ນີ້ກະເນາະ. ເອົາ ໄກ່ໃຫ້ໂຊກໃຫ້ລາບ. ເອົາ ຕາມແຜນເຮົາເບື້ອງຕົ້ນ ກ່ອນທີ່ເຮົາຊິເດີນທາງອອກມານີ້ ເຮົາວາງແຜນກັນວ່າຊິເດີນທາງໄປສູ່ເຂດບ້ານໜອງມ້າ ເຂດຊາຍແດນລາວຫວຽດນາມ ພີ່ນ້ອງເອີຍ. ແຕ່ກະຫຼັງຈາກເຮົານອນພັກຜ່ອນໜຶ່ງຄືນ ຕື່ນມື້ເຊົ້າມາກໍເຈີກັບສາຍຝົນມີຫາດຊາຍເລີຍ. ສະນັ້ນເຮົາກໍປ່ຽນສາຍທາງທີ່ຈະໄປທ່ຽວນະ. ມື້ນີ້ເຮົາຊິໄປບ້ານວັງເງີ້ ຊິໄປແວ່ຫາສາວລາວບ້ານປ່າ ນາງເອກປະຈຳຊ່ອງບ່າວຕຸກວິຖີລາວ ນັ້ນກໍຄືນ້ອງອາລິດ ສາວລາວເຜົ່າບຣູ. ເຮົາຊິໄປແວ່ຫຼິ້ນນຳລາວ ເພາະວ່າຊ່ວງຍາມຝົນໆນີ້ລາວກໍຢູ່ເຮືອນລະ. ປ່ຽນເສັ້ນທາງການເດີນທາງຈາກໜອງມ້າ ເດີນທາງເຂົ້າສູ່ພຸ້ນແຫຼະມື້ນີ້ນະ. ຫຼັງຈາກແວ່ຫານ້ອງອາລິດແລ້ວ ເຮົາກໍຊິເດີນທາງໄປເຂົ້າສູ່ເທດສະບານເມືອງບົວລະພາ ແຂວງຄຳມ່ວນທຸກຄົນເອີຍ. ແຕ່ກໍຢູ່ໃນໄລຍະທາງທີ່ກໍປະມານ 30 ປາຍກິໂລ ປະມານນີ້ແຫຼະ 30 ຫຼື 40 ຫຼັກນະ. ແຕ່ກໍມີຮູ້ຈັກວ່າເຮົາຊິເຈີອຸປະສັກເພີເລີ. ຈາກບ້ານໜອງນິວໄປຫາບ້ານສາວອາລິດເດ້. ໂອ້ໂຫ ຕອນນີ້ຝົນເຊົາຕົກແລ້ວພີ່ນ້ອງເອີຍ. ຝົນຢູ່ເຂດນີ້ນີ້ ຊ່ວງລະດູການນີ້ໜ້າຈະ ຊ່ວງບາງມື້ມັນກໍຕົກແຕ່ຕອນເຊົ້າໆເດ້ ຈົນຮອດປະມານ 11 ໂມງ ຫຼື 12 ໂມງ ຫຼື 1 ໂມງ 13 ໂມງ ມັນກໍຈະຢຸດ. ບາງມື້ກໍຕອນເຊົ້ານີ້ກໍຈະແດດ ແລະຕອນບ່າຍໆນີ້ກໍຈະຕົກ ປະມານນີ້. ມັນເປັນເລື່ອງປົກກະຕິຂອງຝົນຟ້າອາກາດເນາະ. ອາບັງເຈົ້າ ອາບັງ ອາບັງສະຣັງ ໄມ່ໄລ່ ອາບັງອາໄລ. ເອີ ຫາມາກິນເນາະ. ແມ່ນເບິດບໍ່ໜໍ່ໄມ້? ເອີ ແມ່ນ. ບັນຍາກາດລະຫວ່າງທາງ. ເປັນຫຍັງເມື່ອກີ້ນີ້? ລົມ ອັນດົມເນາະ ອັນດົມເນາະ. ເບິ່ງແນ່ແຫຼະ. ເອີ ປາ ໄປແຕ່ດົນແລ້ວບໍ່ນີ້? ເອີ ແຕ່ ໄປແຕ່ເຊົ້າບໍ່? ອັນນີ້ເຂົາເອີ້ນໜໍ່ໄມ້ຫຍັງອັນນີ້? ອາບັງອາໄລ. ໜໍ່ໄມ້ໄລ່. ອາບັງອາໄລ. ບໍ່ແມ່ນອາບັງອາໄລເນາະ. ບໍ່ຈັກນີ້ຊື່. ອັນນີ້ຫຍັງອັນນີ້? ໂອ້ ໝາກແຂ້ງ. ໝາກມະລະ. ມະລະ. ໝາກມະລະ ໝາກສະໄລ. ໝາກມະລະ ໝາກສະໄລ. ໂອ້ ຄັກເນາະ ລາວເຮັດເນາະ. ຄັກເອີຍ ສະແດງໜັງເນາະ. ໂອ້ ເສັ້ນທາງຄັກເນາະ. ຄັກຢູ່. ໄປບ້ານເລີຍນີ້. ເມືອບ້ານນີ້ແຫຼະ. ໄປ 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 ຄືນເນາະ. ຟ້າຫຼັງຝົນ ແຕ່ຊຸມເຮົາກໍເດີນທາງໄປບ້ານອາລິດຍັງບໍ່ທັນຮອດ. ຈະໄດ້ຜ່ານຫ້ວຍແດ່ ມີແຕ່ຂີ້ຕົມ ມີແຕ່ທາງມື່ນແຫຼະຊ່ວງນີ້. ເຮົາຂັບໄວບໍ່ໄດ້ຄືຊ່ວງລະດູແລ້ງນະ ລະດູແລ້ງກໍເປັນ ເຕັມໄປດ້ວຍຂີ້ຝຸ່ນ. ນີ້ໄດ໋ ເສັ້ນທາງທີ່ຊົນນະບົດ ຂອບເຂດເມືອງບົວລະພາ ແຂວງຄຳມ່ວນ ພີ່ນ້ອງເອີຍ. ອັບເດດສະພາບເສັ້ນທາງມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຕາມເຄີຍ. ໂດຍສະເພາະສ່ຳຜູ້ເລີທີ່ໄປມາທ່ອງທ່ຽວແຖວນີ້ແຫຼະ ເຄີຍໄດ້ເບິ່ງ ທຸກໆມື້ຈະໄດ້ເຈີແບບນີ້ແຫຼະ. ໂອ້ ເອົາ ຕອນນີ້ເຮົາມາຮອດຈຸດສາມແຍກພີ່ນ້ອງເອີຍ. ຖ້າວ່າເຮົາລ້ຽວຊ້າຍນີ້ກະລັດໄປເຊີບ້ານໜອງກະປາດ ບ້ານສົບບໍ ບ້ານໜອງກະປາດ ແລ້ວກະລັດໄປເຊີເມືອງວິລະບູລີ. ຈະອອກໄປເຊີບ້ານຜາພິລາງ ບ້ານທາດຍານາງລາວ ອອກພຸ້ນລະ ກ່ຽວເຊີເມືອງວິລະບູລີ ຫຼື ລັດເຊີເມືອງໄຊບົວທອງ ແຂວງຄຳມ່ວນຄືກັນ. ຖ້າວ່າເຮົາຕົງໄປທາງນີ້ກໍຈະໄປເຊີບ້ານໃໝ່ວັງເງືອກ ແລ້ວກະເຮົາສູ່ເທດສະບານເມືອງບົວລະພາ ແຂວງຄຳມ່ວນ ພີ່ນ້ອງເອີຍ. ເຮົາຊິເດີນທາງໄປສາຍນີ້ມື້ນີ້ ບໍ່ຮູ້ວ່າຈະຄ່ຳຢູ່ຊີ້ເລີຍນະ ເຮົາໄປເດີນທາງໄປເລື້ອຍໆ. ຕອນນີ້ຊຸມເຮົາໄດ້ເດີນທາງມາຮອດທີ່ບ້ານວັງເງືອກ. ນີ້ກໍຄືບ້ານນ້ອງສາວອາລິດ ນາງເອກປະຈຳລະດູການຂອງຊ່ອງບ່າວຕຸກວິຖີລາວ ພີ່ນ້ອງເອີຍ. ບັນຍາກາດໄປແວ່ຫາສາວງາມ ສາວລາວບ້ານປ່າກ່ອນ. ອັນນີ້ຄືທາງເຮົາເຮືອນນ້ອງເພິ່ນ. ອູ້ ຮອດແລ້ວເຮືອນອາລິດ ສາວລາວບ້ານປ່າເຮົາ. ເອົາ ເຮົາເດີນທາງໃນຊ່ວງນີ້ ຄືທຸກຄົນໄດ້ເຫັນແລ້ວ ເຮົາຕ້ອງໄດ້ກຽມເສື້ອຢາງ ຊຸດກັນຝົນມາ. ແຕ່ວ່າຖ້າວ່າເຮົາຍ່າງເລາະຕາມໝູ່ບ້ານນີ້ ຄືທຸກຄົນໄດ້ເຫັນນີ້ ເບິ່ງ ລະບົບດິນນີ້ມັນຈະບວມນ້ຳໄປ ມີແຕ່ຂີ້ຕົມນະ. ເບິ່ງ ເຂົາເຈົ້າຈະເຮັດໜໍ່ໄມ້ແຫ້ງນະຊຸມ. ນີ້ຄືໜໍ່ໄມ້ແຫ້ງຢູ່ເຮືອນນ້ອງອາລິດເພິ່ນເອງນີ້ນະ ເຫັນບໍ່? ຢູ່ຊ່ວງນີ້ເຂົາເຈົ້າໄປເອົາໜໍ່ໄມ້ໄຜ່ປ່າ ຫຼື ໜໍ່ໄມ້ໄລ່ ໜໍ່ໄມ້ບົງ ເອົາມາເຮັດເປັນໜໍ່ໄມ້ແຫ້ງ. ບາງຊ່ວງກະເອົາໄວ້ເຮັດອາຫານແຫ້ງກິນ ບາງເທື່ອລະເຂົາເຈົ້າກໍເອົາໄປ ນຳໄປຂາຍ ຂາຍເປັນກິໂລເດ້. ໜໍ່ໄມ້ແຫ້ງເລີ່ມແລ້ວ ສະເດັດ. ປ້າ ມື້ນີ້ແຕ່ງໂຕງາມເລີຍ. ເອົາມາ. ໂອ້ ຝົນຕົກຢູ່ເຮືອນນີ້ເນາະ. ກະດົງປານໃດເນາະ. ອໍ ນ້ອງສາວຖ່າຍຄລິບ. ໂອ້ ມືກອງ ມືກອງອາລິດ. ນີ້ໂລ 80 ພັນເນາະ. ອໍ ເຮັດໜໍ່ໄມ້ແຫ້ງຊ່ວງນີ້ເນາະ ຕາບັງໂຄ. ຂາຍໃຫ້ຫວຽດນາມບໍ່? ໂອ້ ອາບັງ ອາບັງສະຣອງ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ອາຫານເພິ່ນລະ? ຜັກເນົ່າ. ຜັກເນົ່າ. ພາສາເຈົ້າເວົ້ານີ້ເລີຍຜັກເນົ່າ. ບັດຫຍັງ? ຜັກເນົ່າ. ບໍ່ແມ່ນບັດເຊາະ ບໍ່ແມ່ນຜັກເນົ່າເນາະ. ມາຮອດເຮືອນນ້ອງແລ້ວທຸກຄົນ. ອໍ ຫອຍໜ່ວຍໜຶ່ງ. ຫອຍໂຕນີ້ບໍ່ ເຂົາຂາຍກັນເຮີ້ຍ. ແຕ່ລະມື້ ແຕ່ລະມື້ນີ້ ຊາວບ້ານຄົນເຂດນີ້ເຂົາເຈົ້າກໍຈະໄປຫາຫອຍໂຕນີ້ລະໄປຂາຍກິໂລໜຶ່ງ 60 ພັນ 70 ພັນນະ. ອັນນີ້ຄືບ້ານເຂົາເອີ້ນວ່າຫອຍພິລະບຸ ກະລໍ ຫຼື ຈັກເຂົາເອີ້ນກະລໍບໍ່ ອັນນີ້ເຮົາເອີ້ນຫອຍເກັດ ບ້ານເຮົາເອີ້ນຫອຍຫອມ ລົດຊາດແຊບເດ້. ເຫັນເຂົາເຈົ້າຂາຍກັນກິໂລລະ 60 ປາຍ 50 ປາຍພັນນີ້ແຫຼະນະ. ສະຫຼຸບແລ້ວຄື 100 ປາຍກວ່າບາດ. ມື້ນີ້ເຮົາຊິມາແວ່ຢູ່ເຮືອນນ້ອງເພິ່ນນີ້ກ່ອນນະ ເຮົາຊິເຮັດຢູ່ເຮັດກິນ. ໂອ້ ຮ້ອງດັງ. ເອົາ ຊ່ວງເຮົາຊິພານ້ອງເຮັດຢູ່ເຮັດກິນນະ ອາຫານແບບບ້ານໆເຮົາທຸກຄົນນີ້. ຊ່ວງເຮົາມາແວ່ກະຄືທຸກຄົນໄດ້ເຫັນແຫຼະ ຄືຜ່ານມາແລ້ວນະ ບ່າວຕຸກເພິ່ນກະຖືຕິດໄມ້ຕິດມືມານຳຄືເກົ່າພີ່ນ້ອງ. ກ່ອນທີ່ເຮົາຊິເຮັດຢູ່ເຮັດກິນ ກ່ອນເຮົາຊິເດີນທາງເຂົ້າໄປເມືອງບົວລະພານະ ເຮົາກະແວ່ນ້ອງເພິ່ນກ່ອນ ກິນເຂົ້າກິນນ້ຳ ພັກຜ່ອນ ເຮີເຕັມອີ່ມກ່ອນ ມີເຮີມີແຮງແລ້ວເຮົາຈະເດີນທາງເຂົ້າໄປ ເພາະວ່າເສັ້ນທາງຕໍ່ໜ້າໄປນີ້ມັນຫຍຸ້ງຍາກແດ່ ຊ່ວງລະດູຝົນ. ປະລຶງ ປະລຶງລາຄາ ເອົາຢູ່ໃສ? ບ່ອນໃດ? ໄປຄາ ເຈົ້າແລ້ວໄປ ໄປ ດຽວຊິໄປຫົວຄານຳກັນ. ເກີບເພີນີ້ຢືມ ເກີບເພີເລີຍ ເກີບໃໝ່ ເກີບເພີນີ້ເອົາໂລດ. ໂອ້ ເວົ້າຜູ້ໄທໄດ້ເສີຍເນາະ. ໂອ້ ແມ່ເປັນຜູ້ໄທເດ້. ເກີບ ໂອ້ຍ ເກີບ ອ້າວ ຜູ້ໄທບ້ານໂຄກ ຊິບໍ່ໄດ້ເອີ້ນອັນບັກອາລິດບໍ່ມື້ນີ້? ຢອກເດີ ໃສ່ເກີບຈັ່ງຊີ້ເນາະ. ໂອ້ ຄືເດ້ອາລິດເດ້. ນີ້ຄືສວນນ້ອງອາລິດເພິ່ນ ສວນນາເພິ່ນກໍຊິປະມານນີ້. ປູກຜັກກໍບໍ່ຄ່ອຍງາມເນາະອາລິດເນາະ ຊ່ວງນີ້ເນາະ. ໃສ ມັນບໍ່ປັກໄອ້ຕິບັດນີ້ ບໍ່? ໂອ້ ອະນາໄມຄັກແນ່ລະເນາະ ສວນນີ້ເນາະ. ເພິ່ນອະນາໄມຄັກແນ່ລະພີ່ນ້ອງເອີຍ. ຄືບໍ່ເອົາໂຕຜູ້ ໂຕມັນຂຶ້ນພຸ້ນອາລິດ? ອັນນີ້ ນີ້ ບໍ່ ເອີ ໂຕໃດກໍໄດ້ນີ້ ສອງຕົ້ນນະ ເຫັນມັນຂຶ້ນນະ. ນີ້ໆ ຫົວຂ່າໂຕນ້ອຍໆນະ ມັນກຳລັງປົ່ງໃໝ່ເດ້. ເອີ ໂຕນີ້ນີ້ມັນຊິຕາຍແລ້ວ ເຈົ້າໄປເອົາອີກ ມັນແຮ່ງຕາຍຕື່ມແຫຼະ ໄປຊ້ຳມັນອີກ. ໂຕມັນຕາຍແລ້ວພີ່ນ້ອງເອີຍ ໃຫ້ໂຕເພິ່ນເອົາໂຕມັນບໍ່ຕາຍຊະ. ຫົວໃຫຍ່ຢູ່ບໍ່? ໂອເຄບໍ່ໂຕນັ້ນ? ໂຕຫອມປີງາມເນາະ ຫອມປີນີ້ງາມ ງາມພີ່ນ້ອງເອີຍ. ເອີ ງາມຄືອັນນາງເອກເຮົາເລີຍເດ້ ນາງເອກເຮົາກໍງາມ. ເຂົ້າໄຮ່ອີ່ພໍ່ກໍງາມຢູ່ບໍ່? ງາມ ງາມເນາະ. ໂອ້ ເພິ່ນປູກຢູ່ບໍ່ໝາກແຕງ ໝາກສາລີແມ່ນຫຍັງ ຫຼາຍຢູ່ບໍ່? ຕອນນັ້ນຈະແມ່ນຕາຍໝົດແລ້ວ. ໂອ້ ໝາກເຜັດກໍບໍ່ມີເລີຍ. ໝາກເຜັດກໍມີຢູ່ບໍ່? ມີສອງສາມຕົ້ນ. ຄືນ້ອຍແທ້ ສອງສາມຕົ້ນ ຄືບໍ່ຄືຕອນອ້າຍໄປເອົາກັບເຈົ້ານັ້ນ? ປູກຫຼາຍຢູ່ ແຕ່ມັນຕາຍຕອນຝົນບໍ່ໄດ້ຕົກ. ໝາກບວບເດ້ສະ ຫຼາຍຢູ່ບໍ່? ໝາກບວບບໍ່ມີ. ອ້າວ ມີຫຍັງແດ່ທີ່ພໍ່ໄດ້ໄປຖ່າຍຄລິບຖ່າຍຫຍັງ ບໍ່ມີເລີຍບໍ່? ບໍ່ມີເລີຍ. ຮະ? ບໍ່ມີ ມີສາລີແຕ່ຫາເອົາໝົດ. ເອົາ ສາລີກໍໝົດແລ້ວ ສາລີກໍບໍ່ມີ ອີ່ສັງກໍບໍ່ມີພີ່ນ້ອງເອີຍ. ພໍບໍ່? ຮະ? ເອົາບໍ່? ເອົາ ກໍຕາມເຈົ້າ ເຈົ້າວ່າພໍກໍພໍ ໂອເຄແລ້ວ ສ່ຳນັ້ນກໍໄດ້ ໄດ້ລະ. ເອີ ໂອເຄລະ. ໂອ້ ໄດ້ເວົ້າພາສາອັງກິດໄດ້ເນາະ ໂອເຄ. ເອົາ ໄປພີ່ນ້ອງເອີຍ ບັດນີ້ມາໃຫ້ອ້າຍເຮົາກ່ອນ ເອົາອອກຕາມຫຼັງ. ປ້າ ບັກຫອມເປນີ້ເນາະ ສອນເນາະ ບໍ່ໄດ້ເຮັດອີ່ສັງກິນແລ້ວບໍ່ ບັກຫອມເປນີ້? ຕົ້ມ ຕົ້ມ ຕົ້ມເຮັດຫຍັງ? ຕົ້ມຈ້ຳແຈ່ວ. ໂອ້ ຕົ້ມຫອມເປນີ້. ເອີ ບໍ່ແມ່ນກິນດິບນະ ບໍ່ກິນບໍ່? ມີແຕ່ເຮັດຕົ້ມຈ້ຳແຈ່ວຊື່. ໂອ້ ສວນເພິ່ນມີສອງສວນນະພີ່ນ້ອງເອີຍ ແຕ່ບໍ່ຮູ້ວ່າສວນນັ້ນເພິ່ນປູກອີ່ສັງ. ປູກຄືກັນບໍ່ສວນນະ? ປູກ. ເອີ ປູກຄືກັນເນາະ. ອໍ ຄືເນາະ ໃສ່ເກີບນີ້ເນາະ. ເກີບຕ້ອງຍ່ອງ. ໄປໃສບັດນີ້? ເອົາຫົວສີໄຄ. ຮະ? ຫົວສີໄຄ. ຫົວສີໄຄ. ເອີ ໄປເອົາຫົວສີໄຄຕໍ່. ໄດ້ແລ້ວບໍ່? ສາທຸ ເພິ່ນໄດ້ມາແລ້ວເດ້ພີ່ນ້ອງ ຫົວສີໄຄເນາະ. ໄດ້ມາແລ້ວຫົວສີໄຄເນາະ ຊິເຮັດເມນູແຊບໆ ຂົ້ວໄກ່ບ້ານສູ່ກິນມື້ນີ້ເນາະ. ພຸ້ນ ອີ່ໂພະເປັນຄົນຂົ້ວແລ້ວນີ້ນະ. ເປັນຄົນຄົວໄກ່ສູດໃຫ້ເຮົາໃນມື້ນີ້ນະ. ຕ້ອງຂອບອົກຂອບໃຈ ຂໍອະນຸຍາດບາດຄຳອີ່ພຸເດີ. ນ້ອງສາວເພິ່ນເປັນຄົນລ້າງຫົວສີໄຄມື້ນີ້ເນາະ. ວ້າວ ມີສັງແດ່ ໃບສັງແດ່? ໂອ້ ໃບສົ້ມເນາະ. ເອີ້ນໃບສົ້ມອີ່ສັງນະ? ສົ້ມພໍດີ ສົ້ມພໍດີເນາະ. ສົ້ມກໍວ່າ ຄັນວ່າສົ້ມກໍບໍ່ສົ້ມເນາະ. ພໍດີພີ່ນ້ອງເອີຍ ເຂົາເອີ້ນວ່າສົ້ມພໍດີ. ມິກເອີຍ ສຽງລົງໃຫ້ອ້າຍແດ່ມິກເອີຍ. ປາດໂທ້ ຝຸ່ນແອັກຊັນບໍ່ທຳມະດາເລີຍ ມາເຕັມ. ແນວນີ້ບໍ່ແຕ່ລະມື້ກະ ມິກນະ? ໂອ້ ໂດຍ ເອື້ອຍບໍ່ເປັນຄົນສອນນະ? ບໍ່ ບໍ່ ອີ່ແມ່ລະສອນເນາະ. ແອັກຕິງເຕັມເລີຍພີ່ນ້ອງເອີຍ. ຄວາຍນີ້ເບິ່ງ ອາຫານແຊບມື້ນີ້ເນາະ ສູ່ນ້ອງອາລິດກິນ ພໍໃຫ້ນ້ອງອາລິດມີເຫື່ອມີແຮງໄປເຮັດວຽກ. ພັກວຽກດົນແລ້ວບໍ່? ຈັກມື້ລະ? ຮະ? ພັກດົນແລ້ວ ດົນລະ. ໂອ້ ບໍ່ໄດ້ສູ່ໄປເລີຍ. ຖືວ່າອ້າຍແຊັດຫາແຕ່ລະເທື່ອຢູ່ເຮືອນແມ່ນບໍ່? ໄປຫາກິນ ໄປຫາກິນ. ໄປຫາອີ່ຫຍັງສ່ວນຫຼາຍ? ຫາໜໍ່ໄມ້ກັບຊອຍ. ໂອ້ ໄປຫາໜໍ່ໄມ້. ໜໍ່ໄມ້ຄືອາຫານຫຼັກເນາະຍາມນີ້ເນາະ. ໂດຍ ບໍ່ໄດ້ໄປຫາໜໍ່ໄມ້ຂາຍບໍ່ດຽວນີ້? ເຂົາບໍ່ເອົາ ເຂົາບໍ່ເອົາ. ເອົ້າ ຄືວ່າບໍ່ເອົາ? ມັນບໍ່ມີອັນຄົນມາຊື້ຊິບໍ່? ບໍ່ ໃຜຢາກກິນເຂົາກໍມາຫາເອງເລີຍ. ໃຜຢາກກິນກໍຫາເອງ ແຕ່ສ່ວນຫຼາຍນີ້ບໍ່ໄດ້ຫາຂາຍ. ປະມານນີ້ພີ່ນ້ອງ. ເຮັດເມນູແຊບໆເດີມື້ນີ້ເດີ ສູ່ຈຸອ້າຍກິນເດີ. ໂດຍ ບໍ່ໄດ້ມາຫາດົນແລ້ວ ເປັນຈັກເດືອນແລ້ວບໍ່ໄດ້ມາຫາອາລິດນີ້. ຕາແອມ ໆ ຕາແອມໆເດີອາລິດເດີ. ຕາຈ້າຄັກໆ. ລຽບຮ້ອຍແລ້ວບາດນີ້ ອາຫານມື້ນີ້. ໂອ້ຍ ອີ່ພໍ່ຄົວໄສ້ຕົວນັ້ນ ບໍ່ເປັນຫຍັງ ເຮົາເຮັດຕົວນີ້ເລີຍ ຕາຈ້າຕົວນີ້ເລີຍ. ຕົວນ້ອຍ ມັກຕົວນ້ອຍບໍ່ຕົວໃຫຍ່? ມັກຕົວນ້ອຍ ມັກຕົວນ້ອຍ. ເມື່ອກີ້ນີ້ເວົ້າວ່າ ມັກຕອນໃຫຍ່ນີ້ເຮັດຕອນໃຫຍ່ເຮີ. ເມື່ອກີ້ນີ້ເວົ້າຕອນນ້ອຍ ມາຖາມອີກຕອນໃຫຍ່. ມັກຕອນໃດວ່າມັກຕອນໃຫຍ່ນະ. ເມນູຕົ້ມໄກ່. ດົນແລ້ວບໍ່ ບໍ່ໄດ້ກິນໄກ່ນີ້? ຈັກມື້ແລ້ວບໍ່ໄດ້ກິນໄກ່ນີ້? ດົນແລ້ວ. ຮອດບໍ່ເດືອນ? ຮອດເນາະ. ປົກກະຕິມີຄ່ອຍໄດ້ກິນແມ່ນບໍ່? ມີງານຈັ່ງໄດ້ກິນເນາະ. ຕ້ອງໄດ້ເອົາ ເຮັດວຽກ ຄົນ ໄປເສຍຫຍ້າແບບ ເອົາແຫ້ງກັນມາເຮັດສູ່ເຂົາກິນເນາະ. ໄດ້ກິນນຳກັນ. ໄດ້ກິນຄັນແບບນັ້ນເນາະ. ຄັນບໍ່ຊັ້ນນີ້ທຳມະດານີ້ບໍ່ໄດ້ກິນ. ບໍ່ທັນໄດ້ເຮັດທີ່ຈ້ຳຜີ ຈ້ຳຜີແລ້ວຄົນກິນ. ມີຮີດມີຄອງຈະໄດ້ກິນເດ້ພີ່ນ້ອງເດ້ ອາຫານແຊບໆຄືຈັ່ງຊີ້. ມື້ນີ້ອາລິດຊິເຮັດເມນູອີ່ສັງສູ່ຈຸອ້າຍກິນມື້ນີ້? ຂົ້ວໄກ່ ຂົ້ວເນາະ. ມື້ນີ້ຊິຂົ້ວໄກ່. ແອດໂດຍ ແອດໂດຍ ແອດ ແອດ ແອດໂດຍ ແອດໂດຍ ແອດໂດຍ. ແອດໂດຍລະ ຂົ້ວໄກ່ເນາະ. ຂົ້ວໄກ່ ຂົ້ວໄກ່ບ້ານ ຝີມືນ້ອງອາລິດເນາະ. ອັນນີ້ເອີ້ນວ່າເຊຟຂອງແທ້ເດ້ພີ່ນ້ອງເອີຍ ຝີມືຄ່ອງແຄ້ວດີ ຝັກໂປກໆໆໆໂລດ. ຊື້ໄກ່ໂຕ 200,000 ເດ້ພີ່ນ້ອງເອີຍ ນີ້ເດ້. ມາເຮັດສູ່ນ້ອງອາລິດກິນນີ້. ມີດເພີ ມີດເພີຕົວນັ້ນ. ເອົາມາມີດພ້ອມເລີຍ ເອົາມາມີດພ້ອມເລີຍ ສະບາຍ. ແມ່ນຫຍັງ ຟົງຕິດບໍ່? ມັນຕິດໃສ? ມັນຟົງໃສ່ໜ້າ ຈົນຟົງໃສ່ໜ້າຜາກເນາະ. ເຄີຍບໍ່ໄດ້ແນວນີ້ແຫຼະ ໂປະ ໂປະເລີຍ. ອາລິດກໍມັກບໍ່? ມີຄົນຄົວກິນໃຫ້ກິນແບບຊີ້. ມີຄົນເຮັດກິນໃຫ້ກິນຈັ່ງຊີ້ກໍມັກຢູ່ບໍ່? ມັກແຫຼະ ມັກແຫຼະເນາະ. ມັກ ຄັນວ່າມີ ເອົາບໍ່? ເອົາແບບໂອ່ງຂີ້ຄ້ານເອົາບໍ່? ເອົາແບບໂອ່ງຂີ້ຄ້ານນັ້ນ ເກີນໄປເນາະ. ເບິ່ງຢູ່ບໍ່ໂອ່ງຂີ້ຄ້ານນະ? ເບິ່ງຢູ່ ເບິ່ງຢູ່ເນາະ. ມັກຢູ່ບໍ່ແບບນັ້ນ? ມັກຢູ່ບໍ່ແບບໂອ່ງຂີ້ຄ້ານນະ? ມັກ. ຂະໜາດອາລິດຍັງມັກ. ໂອ້ ມັກເນາະ ອາລິດມັກເສີຍພີ່ນ້ອງເອີຍ. ມັກໄປໂອ່ງຂີ້ຄ້ານ ຄືວ່າແຫຼະເນາະ ວາສະໜາໃຜມັນ. ກິນແລ້ວກໍນອນ. ກິນແລ້ວກໍນອນ. ອາລິດມັກໄປອົງຂີ້ຄ້ານເພິ່ນວ່າ. ອາລິດບໍ່ໄດ້ເຮັດນາບໍ່ປີນີ້? ບໍ່ໄດ້ເຮັດ. ມີແຕ່ເຮັດໄຮ່ແມ່ນບໍ່? ອາຫານແຊບໆ ພໍດີເລີຍ ເຮັດປັນ ຖ້າປັນແມ່ປັນນ້ອງກິນເລີຍ ສະດວກສະບາຍ. ພໍດີແມ່ມາກໍໄດ້ກິນເຂົ້າເລີຍ. ອາລິດພັກວຽກຈັກມື້ລະ ອາລິດ ບໍ່ໄດ້ໄປເຮັດວຽກ? ໄດ້ 10 ມື້. 10 ມື້ເນາະ. ຄາຍແມ່ບໍ່ສະບາຍນີ້ບໍ່ ບໍ່ໄດ້ໄປ? ແມ່ບໍ່ສະບາຍແລ້ວບໍ່ໄດ້ໄປບໍ່? ໂອ້ ແລ້ວແຕ່ດົນ ແລ້ວລະ ແລ້ວເວະແລ້ວແມ່ນພັກເລີຍ. ໂອ້ ສະແດງວ່າໄດ້ພັກດົນເນາະ. ບັດນີ້ນີ້ ຕໍ່ໄປນີ້ຊິເຮັດຫຍັງຕໍ່ບັດນີ້? ເສຍຫຍ້າບໍ່? ຊິຈັກກະດາຍ. ຮະ? ຈັກກະຕ່າຍ. ຈັກກະດາຍ ອັນ ອໍ ຈັກກະດາຍ. ຈັກກະດາຍ ເຮັດອີ່ຫຍັງຈັກກະດາຍ? ປະຊາໄປເວົ້າໄດ້ກະດາຍ ຕະດັງ ອາຊິຫົວມັນຍັງບໍ່ຮູ້ ເຮັດແນວໃດມັນຍາວ. ຈັກກະດາຍແປວ່າຫຍັງ? ຈັກກະດາຍ ອັນເປັນຕອນທີ່ ນ້ຳໄມ້ຂອບຂ້າງມັນນີ້ ໄປຕາມຂອບມັນນີ້ ກະດາຍກະຕີເດີ ມັນຈະດັງ ກະດາຍກະຕີ ແລ້ວຊາດ ເອົາພາສາລາວແປໃຫ້ໜ້ອຍໜຶ່ງ ແປວ່າຫຍັງ? ບໍ່ຮູ້ ບໍ່ຮູ້. ຢູ່ໄຮ່ບໍ່? ຢູ່ໄຮ່ຢູ່ສວນບໍ່? ກະດາຍ ຢູ່ໄຮ່ມັນຊິຍາວໆ ກະດາຍ. ໂອ້ ເສຍຫຍ້າໄຮ່ ບໍ່ແມ່ນ ເສຍຫຍ້າໄຮ່ກັບເບຍບັດເນາະ. ຢ້ານນົກມາກິນນຳບໍ່? ນົກບໍ່ໄດ້ກິນ. ເອົາອີ່ຫຍັງແຫຼະ? ແຕ່ວ່າລາວວ່າເຮັດແບບຍາວໆເລີຍ. ໂອ້ ຮູ້ແລ້ວ ແບບເຮັດເຊືອກເນັ່ງຍາວໆ ແລ້ວກໍເອົາອັນອີ່ສັງແຂນໃສ່ ແລ້ວກໍສັ້ນນະບໍ່? ກະລ່ອງກະລ່ອງນະບໍ່? ແມ່ນ. ຂະເອີຍ ມັນແປວ່າອີ່ສັງລະບັດນີ້? ເອົາ ກະດາຍ ບໍ່ຮູ້ວ່າ ບໍ່ຮູ້. ອັນນັ້ນກໍຕົ້ມກິນບໍ່? ຫຍັງຕົ້ມກິນ? ກະດາຍ ຈະປູ ບໍ່ ເຊືອກກະດາຍ. ໂອ້ ຍາວໆ ບໍ່ແມ່ນອັນນັ້ນບໍ່? ມັກເດືອເກັດນະບໍ່? ເອົາເດືອເກັດມາກິນບໍ່? ບໍ່ ເພາະກະດາຍ ກະດາຍ ແປວ່າອີ່ສັງກະດາຍ? ກະດາຍ ເອີ ເຮົາກໍຍັງບໍ່ຮູ້ເລີຍ ຮູ້ແຕ່ພາສາຊົນເຜົ່າເຮົາເນາະ. ໂອ້ ພາສາລາວບໍ່ຮູ້. ມັນແບບໃດລະ? ມັນເປັນໝາກບໍ່? ອໍ ມັນຍາວ ເປັນເຊືອກເລີຍ. ເປັນເຊືອກ ເຊືອກຍາວ. ໂອ້ ອັນນັ້ນໝາກລະໝູ່ກິນລະ ໝູ່ປ່າ ຍາມຊິຫາມັນກິນ ມັນກໍກິນລະ. ກະດາຍ ປ້ອງກັນບໍ່? ເຮັດປ້ອງກັນບໍ່? ງົງຄືກັນ. ເອົາມາກິນບໍ່ນະຮະ? ກິນໄດ້. ໂອ້ ໄປຂຸດມາກິນບໍ່? ຍອດມັນໄດ້ ຍອດມັນ. ໂອ້ ຊິໄປເສຍນັ້ນແຫຼະ. ເສຍຖິ້ມບໍ່? ບໍ່ ເສຍຖິ້ມ ບໍ່ຄ່ອຍກິນ ກິນກໍບໍ່ໝົດ. ໂອ້ ຊິໄປເສຍໂຕນັ້ນຖິ້ມ. ມັນບໍ່ແຊບ. ໂອ້ ໂອ້ ມັນເປັນເຄືບໍ່? ເອີ ເປັນເຄືນະ. ໜ້າຈະເປັນເຄື ເຄືທີ່ມັນເປັນໜາມໆ ຍາວໆ. ເອີ ແມ່ນໆໆໆ. ໂອ້ຍ ເພື່ອຊິເຂົ້າໃຈ ຮູ້ຈັກແຕ່ວ່າລີ້ນວ່າຍາວໆ ຍາວໆ ເຄືເຄືອງເຂົາເອີ້ນ. ເອີ ເຄືເຄືອງ. ບໍ່ໄດ້ແມ່ນ ບໍ່ແມ່ນຂັ້ນຕອນເສຍຫຍ້າ ແຕ່ວ່າທຳລາຍເຄື ເອີ ເຄືໂຕມັນປົງຂຶ້ນມາແລ້ວມັນຍາວ ແລ້ວມັນຊິກ່ຽວກັບກົກໄມ້ກົກຕໍ ກ່ຽວກັບຕົ້ນເຂົ້າ. ເຄືຊະນິດນັ້ນຈະເປັນໝູປ່າແລ້ວຈະກິນ ແມ່ນບໍ່? ເປັນນ້ຳ. ເອີ ແມ່ນແລ້ວ ເປັນນ້ຳແລ້ວ ໜ້າໄປຊິກຳຈັດໂຕນັ້ນ. ເອີ ເອີ້ນກະດາຍເນາະ. ຕົ້ນກະດາຍເອີ້ນເນາະ ກະດາຍ. ກະດາຍ. ຕົ້ນເຄືອງ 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 ຕົ້ນເຄືອງ. ເອົ້າ ເຂົາເອີ້ນວ່າເຄືເຄືອງ. ພາສາບຣູບ້ານລາຄຳ.